ອັນນີ້ເຮັດອັນຫຍັງມັນພໍ່? ຕໍ່ຕົວນັ້ນ ລືມຕໍ່ມື້ນັ້ນ ໄປໃສ່ຕໍ່ແຕ່ສອງອັນ. ອໍ ຕໍ່ນີ້. ໂດຍ. ລືມ. ໂດຍ ໂດຍ ໂດຍ. ໄປຖຽງທາງນີ້ ໄປແລ້ວ ເອົ້າ. ລືມຕໍ່ນີ້ ລືມຕໍ່ຄານຕົວນີ້ເນາະ. ໂດຍ. ພີ່ນ້ອງເອີຍ ເພາະວ່າຕ້ອງໃຫ້ມັນອອກຍາວສ່ຳກັນເນາະ. ອອກມາຍາວພີ້ ພີ່ນ້ອງເອີຍເນາະ. ແຕ່ພໍ່ລາວວ່າລືມຕໍ່ ລາວວ່າ ພີ່ນ້ອງເອີຍເນາະ. ຝົນເດ້ ຝົນຕົກພ້ອມເນາະ. ແມ່ນ. ມື້ນັ້ນແບບວ່າມັນ ມາພີ່ນ້ອງເນາະ ເປີດພາບມາບັດນີ້ ປາດໂທ້ ພີ່ນ້ອງເນາະ ທາງພໍ່ຊ່າງເນາະ ຂຶ້ນໂຄງຫຼັງຄາເຮືອນໂຕໃຫຍ່ແລ້ວ ພີ່ນ້ອງເນາະ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ທາງນ້ອງລາງເພິ່ນເບິ່ງເດັກນ້ອຍເຮັດຫຍັງນີ້ພີ່ນ້ອງເນາະ. ໂອ້ ເພິ່ນເກັບຫຍັງເດ້ນີ້ ເກັບໃບໝາກອາພາງໄປເຮັດຫຍັງອັນນີ້ພີ່ນ້ອງເນາະ. ໂອ້ ສະບາຍດີນ້ອງລາງ. ໂດຍ ເຮັດຫຍັງນີ້ລະ? ໃສ ດັກແດ້ມັນເປັນແບບໃດ? ໂອ້ ນີ້ບໍ່? ບົ້ງນີ້ບໍ່? ໂດຍ. ດັກແດ້ມັນເປັນແບບ ອັນນີ້ ນີ້ ລອງເບິ່ງດູລະ ນີ້ ໂຕນີ້ນີ້ ຂ້ອຍຢາກເຫັນ. ແຊບບໍ່? ແຊບ. ອໍ ມັນເປັນໂຕແບບນີ້ເນາະ ກຳລັງຊິເປັນດັກແດ້ນີ້ເນາະ. ໂດຍ. ເຈົ້າກໍກິນບໍ່? ນາງ ແຕ່ວ່າບໍ່ຢາກ ໄປຝາກຊ່າງ ຝາກຊ່າງແລ້ວເຈົ້ານຳເດີ. ໂດຍ. ໂດຍ. ຂໍອະນຸຍາດແດ່ເນາະ. ພີ່ນ້ອງເອີຍ ສົງໄສກິນເຂົ້າຫາກໍແລ້ວນະນີ້ ມັນນ້ຳມັນ ແມ່ນບໍ່? ເຈົ້າບໍ່ໄດ້ກິນເຂົ້າບໍ່? ຍັງ. ຄືແບບເຫື່ອຍ່ອຍ ເຫື່ອໄຫຼໄຂ່ຍ່ອຍແທ້ຊະ. ໜຶ້ງເຂົ້າ. ກິນເຂົ້າ. ກິນກັບຫຍັງ? ຍັງບໍ່ທັນໄດ້ກິນເຂົ້າ ວ່າໜຶ້ງເຂົ້າ. ໜຶ້ງເຂົ້າ. ໂອ້ຍ ຫູ ເພິ່ນໜຶ້ງເຂົ້າ. ໂດຍໆ ພີ່ນ້ອງເນາະ. ໂອ້ ເພິ່ນເກັບອັນນີ້ດັກແດ້ເນາະ. ຈະພໍຂ້ອຍຄິດວ່າເພິ່ນເດັດລົງມາເຮັດຫຍັງພີ່ນ້ອງ ໃບອັນນີ້ເນາະ. ທີ່ແທ້ເພິ່ນຂຶ້ນເອົາດັກແດ້ ດັກແດ້ຕົ້ນໝາກພາງພີ່ນ້ອງເນາະ. ນີ້ຕົ້ນພາງນີ້ແຫຼະເນາະ. ຢາກກິນຢູ່ແຕ່ຢ້ານ. ຫື? ຢ້ານ. ໄປພຸ້ນລະ. ເຈົ້າຢ້ານບໍ່? ຢ້ານແຫຼະ. ນ້ອງລາງຢ້ານເນາະ. ຢ້ານແຫຼະ. ຢ້ານດັກແດ້ພີ່ນ້ອງເນາະ. ຂ້ອຍບໍ່ກ້າໄປເທົ່ານີ້. ຮະ? ຂ້ອຍຢ້ານມັນ ອັນນັ້ນ ຢ້ານມັນ ຕົກໃສ່ຫົວ. ຕົກໃສ່ຫົວ. ໂອ້ຍ ເຫືອງໄດ້ນີ້ເນາະ. ຢ້ານແຫຼະ. ລາງນະ ເອົາໃຫ້ທາງພໍ່ຊ່າງນະ. ໃຫ້ເພິ່ນກໍເຂົ້າໃຈຂ້ອຍ ຂ້ອຍບໍ່ຢາກໄດ້. ເຈົ້າບໍ່ກິນບໍ່? ເຈົ້າເອົາສີດຳກໍໄດ້. ເຈົ້າບໍ່ຢາກບໍ່ສີດຳນະ? ຂ້ອຍ ຢ້ານນອນບໍ່ຫຼັບບໍ່? ໂຕນີ້. ແຊບຢູ່ກາແຟ. ຂ້ອຍຢາກໂຕນີ້. ກິນແດງບໍ່? ເປັນກຸມານເນາະ. ສະບາຍດີພໍ່. ຂອບໃຈໂຕນັ້ນເດີ. ຂ້ອຍບໍ່ແມ່ນຄົນເອົາ. ຂອບໃຈ. ໂດຍ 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 ຂອບໃຈຄືກັນເນາະ. ນ້ອງລາງເພິ່ນວ່າ ບໍ່ແມ່ນເຮົາໃດ ເພິ່ນວ່າ. ບໍ່ແມ່ນເຮົາ ຊິຂອບໃຈເຮົາເຮັດຫຍັງເນາະ. ອ້າວ ເຈົ້າເປັນຄົນເອົາມາໃຫ້ກໍຂອບໃຈເຈົ້າແຫຼະເນາະພໍ່ເນາະ. ພີ່ນ້ອງເອີຍເນາະ. ເອົາມາໃຫ້ຊື່ໆ. ຕອນເຊົ້ານີ້ໄປທາງເຮືອນແມ່ນ້ອງເອິງບໍ່? ໂດຍ. ໂອ້ ໄປເຄິ່ງບໍ່? ໂດຍ. ໂດຍ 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 ພີ່ນ້ອງເອີຍເນາະ. ອັນຕອນເຊົ້າລາວໄປທາງນັ້ນ ພີ່ນ້ອງເອີຍເນາະ. ຕອນແລງມາທາງນີ້ ພີ່ນ້ອງເອີຍ ມາທາງບ້ານນ້ອງລາງເພິ່ນ ພີ່ນ້ອງເອີຍເນາະ. ເປັນຈັ່ງໃດມື້ນີ້? ໂດຍ ຕື່ນເຕັ້ນແຮງ. ໄດ້ບໍ່? ຕື່ນເຕັ້ນ. ໂດຍ ຫົວໃຈຕຶກຕັກ ຕຶກຕັກ ຕຶກຕັກບໍ່? ແມ່ນ ຊິວ່າບໍ່ ຂຶ້ນໂຄງຫຼັງຄາແລ້ວ. ໃກ້ຈະເປັນເຮືອນແລ້ວເນາະ. ເປັນຮູບເປັນຮ່າງແລ້ວເນາະ. ໄດ້ຈັກເປີເຊັນແຫຼະ? ໃຫ້ເຈົ້າ ໃຫ້ເປີເຊັນ. 9 ຄູນ 9 ແຫຼະ. ຮະ? 9 ຄູນ 9 ຍັງບໍ່ຮອດ 100 ດອກ. 9.9. ໂດຍ. ໂອ້ ຍັງບໍ່ຮອດດອກ 100. ໂດຍ ໂດຍ ແມ່ນຢູ່ ແມ່ນຢູ່ ຍັງບໍ່ຮອດ 100 ພີ່ນ້ອງເອີຍເນາະ. ໃຫ້ ຕອນນີ້ກໍໄດ້ຢູ່ປະມານ 3 ຫາ 40 ເປີເຊັນ ພີ່ນ້ອງເອີຍເນາະ. ເພາະວ່າຍັງເຮັດຫຼັງຄາຢູ່ ຍັງບໍ່ໄດ້ມຸງ ຍັງບໍ່ໄດ້ແອ້ມເນາະ. ພຸ້ນແຫຼະ ບັດແອ້ມພຸ້ນແຫຼະ ຈັ່ງຊິໄດ້ ມຸງແລ້ວກໍ 9.9 ໃສ່ພວກບານປະຕອກປະຕູໄປ ເຮັດອັນນີ້ແລ້ວ ທາງຂຶ້ນກໍຄືແບບຮຽບຮ້ອຍ 100 ເປີເຊັນ. 100 ເປີເຊັນເລີຍ. ພັນນັ້ນແຫຼະ ບໍ່ໄດ້ 100 ແຫຼະ ພີ່ນ້ອງເອີຍເນາະ. ເນາະ ລາງເນາະ. ພັນ ຈະເປັນພັນເຮັດຫຍັງ? ໂດຍ. ກໍຕ້ອງເປັນຮ້ອຍຢູ່ແລ້ວ ພັນກໍຕ້ອງໝົດປະເທດນີ້ແລ້ວ. ແມ່ນ ພັນຄົນ ນັບເບິ່ງດູ. ຕະປູດຽວ ພັນນີ້ຄົນໃນໝູ່ບ້ານນີ້ຍັງບໍ່ສ່ຳໄດ້ເນາະ. ໂດຍ ຢູ່ໃນບ້ານ ຄືຄົນໃນໝູ່ບ້ານນີ້ໄດ້ບໍ່ຈັກ 100 ຄົນ ໝູ່ບ້ານເຈົ້ານີ້? ບໍ່ຮອດ ບໍ່ຮອດເນາະ. ວ່າ 50 ກໍຍັງບໍ່ຮອດ. 50 ຄົນ 50 ຄົນກວ່າຕິ 50 ຄົນ. ນັບກະແຕ່ເດັກນ້ອຍກະໜ້າຈະໄດ້ຢູ່. ຮອດແລ້ວ 100 ເນາະ. ບໍ່ຮອດ 100. ບ້ານນີ້ມີຈັກຫຼັງຄາ? ບ້ານ 35 ນີ້ ເຈັດ. ຮອດບໍ່ 10 ຫຼັງຄາ? ບໍ່ຮອດ. ເຮືອນໃດ? ເຮືອນດຽວ ເຈັດ ຫົກ ປະມານນັ້ນແຫຼະ. ອັນນີ້ເອົາເຮືອນເຈົ້ານີ້ຫຼັງໜຶ່ງນີ້ ເອົາ ສອງ ເຮືອນນ້ອງຫົວຍອງ ແລ້ວກໍສາມ ເຮືອນອ້າຍເຈົ້ານີ້ ສີ່ ຫ້າ ຫົກ ເຈັດ ເຈັດ ແປດ ແປດ ແປດຫຼັງຄາ ແປດຫຼັງຄາບໍ່? ແປດຫຼືເກົ້າ? ຮະ? ບໍ່ຮູ້ນຳລະ ບໍ່ຮູ້ນະ. ໃສ ສະບາຍດີຕູ້ ເປັນໃດ? ໂອ້ຍ ຂ້ອຍລະຈິງໆ ກິນເຂົ້າແຊບບໍ່ມື້ນີ້? ມື້ນີ້ລາວກິນເຂົ້າຈັກເທື່ອພໍ່ເຈົ້າລະ? ນີ້ ບໍ່ຮູ້ແຫຼະ ຂ້ອຍກິນເທື່ອດຽວ. ພໍ່ກິນເທື່ອດຽວ. ພໍ່ກິນສອງເທື່ອ ພໍ່ກິນສອງເທື່ອ ຂ້ອຍກິນເທື່ອດຽວ ເຈົ້າກິນເທື່ອດຽວ. ກໍປ່ວຍ ເມື່ອວານນີ້ລາວຄື ເມື່ອວານນີ້ອາຫານແຊບວ່າລາວຈະກິນຫຼາຍ. ແຕ່ນີ້ກໍຍັງບໍ່ຮອດອັນນັ້ນນະ ຖ້າຮອດ 4 ໂມງກິນສອງເທື່ອ 4 ໂມງກິນອີກຮອບໜຶ່ງ. ໂດຍ ສອງເທື່ອ. ຮອບມື້ນີ້ນະ ຕອນເຊົ້າ ຕອນທ່ຽງ ຕອນແລງ ຕອນແລງນີ້ກໍຊິມີຢູ່ຕ້ອງສາມຄາບ ເພາະວ່າມັນຕ້ອງມີສີ່ເທື່ອນີ້. ເຈົ້າວ່າພໍ່ເຈົ້າກິນເຂົ້າສີ່ເທື່ອມື້ໜຶ່ງ ມື້ນີ້ສາມເທື່ອແລ້ວວ່າ ເມື່ອວານນີ້ສີ່ວ່າພໍ່. ໂອ້ຍ ພີ່ນ້ອງເອີຍເນາະ ສົງໄສເມື່ອວານນີ້ມີອາຫານແຊບແລ້ວ ຕອນຖ້າພໍ່ລາວກິນເຂົ້າຫຼາຍ ພີ່ນ້ອງເອີຍເນາະ. ກິນປາທູແລ້ວ ບໍ່ໄດ້ກິນເຂົ້າສາມມື້ແລ້ວວ່າ. ຄັນວ່າເຈົ້າບໍ່ໄດ້ກິນເຂົ້າສາມມື້ ເຈົ້າຊິເປັນຈັ່ງໃດຫຼັງ? ຂ້ອຍ ສົມມຸດວ່າເຈົ້າບໍ່ກິນ ຮະ? ກໍນອນຊື່ໆແຫຼະ ນອນແລ້ວກໍ ນອນຢູ່ຊື່ໆ ບໍ່ກິນ ບໍ່ໄດ້ໄປໃສ ແລ້ວກໍປວດແຫຼະ. ບໍ່ຕ້ອງໄປໃສ ມັນເຈັບ. ບໍ່ເຈັບກະເພາະບໍ່? ເປັນກະເພາະຢູ່ບໍ່? ອ້າວ ບໍ່ໄດ້ກິນເຂົ້າສາມມື້ກໍເຈັບກະເພາະ. ບໍ່ແລ້ວ ບໍ່ເຄີຍ. ເຈົ້າບໍ່ເຄີຍເປັນກະເພາະບໍ່? ກໍເຄີຍເປັນ ແຕ່ວ່າບໍ່ໄດ້ກິນເຂົ້າສາມມື້ກໍບໍ່ເຄີຍແຫຼະ. ຍັງບໍ່ເຄີຍຖືກ. ແຕ່ພໍ່ເຈົ້າຖືກມາແລ້ວເນາະ ສາມມື້ ກິນແຕ່ນ້ຳ ແບບ ຖ້າໄລ່ເລື່ອງປ່ວຍນີ້ກໍອາດຈະໄດ້ກໍໄດ້ແຫຼະ ເຮົາກໍບໍ່ຮູ້ຄືກັນແຫຼະ. ຊິມເບິ່ງໂນດນ້ຳແດງນະ. ນີ້ບໍ່? ແມ່ນ ແບບວ່າບໍ່ແມ່ນຂອງໄທເດ້. ບໍ່ໄດ້ກິນນະ ເປັນບ້າ. ລອງເບິ່ງລະ. ໃຫ້ແມ່ຂ້ອຍ. ລົດຊາດມັນຊິເປັນຈັ່ງໃດຮະ? ໃຫ້ແມ່ຂ້ອຍ. ເອົາ ລູກບໍ່ກິນບໍ່? ບໍ່ກິນຢາແລ້ວ ຢາກໃຫ້ແມ່ແຂງແຮງນະ. ຢາກເພີ່ມເລືອດໃຫ້ແມ່ບໍ່? ບໍ່ກິນກໍໄດ້ລູກ ລູກບໍ່ໄດ້. ເອົາ ມື້ນີ້ລາວໄປອັນນັ້ນ ລາວໄປອັນລ້ຽງງົວຄືເກົ່າເນາະ. ໂດຍ. ແມ່ເຈົ້າຫັ້ນໃດ? ໂດຍ. ທາງກະທິງເດ້? ທາງກະທິງ ຢູ່ເຮືອນ ຈະໄປໃສ? ຢູ່ເຮືອນ ມື້ນີ້ເພິ່ນຂຸດດິນອັນນັ້ນ. ຂຸດດິນໃສ? ມັນວ່າຈະແລກເດ້ ແລກດິນກັບເຮືອນເດ້. ຂຸດຢູ່ຫັ້ນບໍ່? ໂດຍ. ເພິ່ນແປງ ເພິ່ນຈ້າງບໍ່? ບໍ່ຮູ້ຄືກັນແຫຼະ ຈ້າງແປງກໍບໍ່ຮູ້ ແຕ່ວ່າຂ້ອຍໄປເບິ່ງຕອນເຊົ້ານັ້ນເພິ່ນຂຸດ. ປາຄະມີບໍ່ຢູ່ຫັ້ນ? ປາຄະ? ແມ່ນ. ປາຄະ ມັນປົ່ງໃໝ່ມີບໍ່ຢູ່ຫັ້ນ? ມີອັນນັ້ນ ຮະ? ຕົ້ນນັ້ນແຫຼະ ມີແຕ່ຕົ້ນນັ້ນ. ແມ່ນ ມີບໍ່? ມີ. ອ້າຍຢາກໄດ້. ຢາກໄດ້ກໍໄປຂໍແຫຼະ. ຂໍນຳໃຜ? ຂໍນຳໃຜ? ຂໍເຮືອນ ຂໍນຳພໍ່ຍອງບໍ່? ບໍ່. ນຳໃຜ? ເຮືອນອັນນັ້ນເດ້ ເຮືອນຊົມຜົມຫງອກນັ້ນເດ້. ຍາກ ແມ່ນ ຜົມຫງອກ ອ້າຍຜົມຫງອກຫັ້ນລະຫວາ? ໂດຍ. ຢາກໄດ້ໄປກິນກັບຕຳບັກຫຸ່ງ. ຕຳບັກຫຸ່ງກໍໄດ້. ໂດຍ ກໍໄດ້. ຊົມຜົມຫງອກນີ້ອາດຈະມີແຫຼະໜ້ອຍດຽວ. ໃຊ່ເຮືອນລາວມີບໍ່ອັນຜັກຄະ? ມີ ມີອັນນັ້ນເດ້ ຜັກຄະ. ເດ້ເນາະ ມັນແກ່ເບິດແລ້ວບໍ່ຈັກເນາະ. ຍັງ ຂ້ອຍໄປເບິ່ງໃຫ້ຍັງ. ຂ້ອຍຢາກໄດ້ໄປອັນຕຳຊົ່ວນະພີ່ນ້ອງ ຕຳຊົ່ວເຂົ້າປຸ້ນ ແລ້ວກໍເອົາອັນຜັກຄະຈຸກແຊບໆ ໄປ ຊິໄປຂໍນຳໃຜນີ້ໄດ້? ຂໍນຳເອື້ອຍຫຸຍອງກໍໄດ້. ໄປ ໄປໃສ ລາວຢູ່ໃສ? ໄປເລີຍບໍ່? ເອົາ ພາໄປແດ່ ໄປໄດ້ບໍ່? ເພິ່ນໄປຫຼິ້ນຢູ່ພຸ້ນເດ້. ຮະ? ຫຼິ້ນຢູ່ບ່ອນນີ້ເດ້. ເພິ່ນຫຼິ້ນຢູ່ນີ້ບໍ່? ເພິ່ນລູກສາວ. ບໍ່ງອກຄືດີ ອັນນັ້ນ ອັນເອື້ອຍນັ້ນ ແມ່ນ້ອງຮອຍອງຢູ່ນີ້ບໍ່? ໂດຍ. ເອົາ ຈັກໜ້ອຍຊະພີ່ນ້ອງເນາະ ຂຶ້ນໂຄງແລ້ວພີ່ນ້ອງເນາະ ບ້ານນ້ອງລັງຢູ່ດ້ານຫຼັງພີ່ນ້ອງ. ບັດນີ້ຍັງເຫຼືອຢູ່ຂ້າງໜ້າ ເພາະວ່າຍັງເຫຼືອໃສ່ອັນນັ້ນມັນພີ່ນ້ອງ ບັດນີ້ເນາະ. ໃສ່ຄານເທິງພີ່ນ້ອງເອີຍເນາະ. ອັນນີ້ທາງສະພໍ່ລາວເຮັດ ອັນນີ້ເຮັດອັນຫຍັງມັນພໍ່? ຕໍ່ມື້ນັ້ນ ລືມຕໍ່ມື້ນັ້ນ ໄປໃສ່ຕໍ່ແຕ່ສອງອັນ. ອໍ ຕໍ່ນີ້. ໂດຍ. ລືມ. ໂດຍ ໂດຍ ໂດຍ. ໄປຖຽງທາງນີ້ ບໍ່ແລ້ວ ເອົ້າ. ລືມຕໍ່ນີ້ ລືມຕໍ່ຄານຕົວນີ້ເນາະ. ໂດຍ. ພີ່ນ້ອງເອີຍ ເພາະວ່າຕ້ອງໃຫ້ມັນອອກຍາວສ່ຳກັນເນາະ. ອອກມາຍາວພີ້ ພີ່ນ້ອງເອີຍເນາະ. ແຕ່ພໍ່ລາວວ່າລືມຕໍ່ລາວວ່າ ພີ່ນ້ອງເອີຍເນາະ. ຝົນເດ້ ຝົນຕົກພ້ອມເນາະ. ແມ່ນ. ມື້ນັ້ນແບບວ່າມັນ ໂອ້ ເຮົາເບິ່ງໃນຄລິບກໍບໍ່ແຮງເດ້ ພີ່ນ້ອງເອີຍເນາະ. ພາກັນຍົກຂຶ້ນນີ້ ຍົກຂຶ້ນໄດ້ນີ້ກໍຖືວ່າເຕີບໜຶ່ງແລ້ວ. ແມ່ນ. ເພາະວ່າສະລະວົນກັນຂະໜາດເລີຍ. ຢ້ານ ບໍ່ຈັກຝົນ ບໍ່ຈັກໄປຊະ ພີ່ນ້ອງເອີຍເນາະ. ຕໍ່ໃໝ່ ພີ່ນ້ອງເອີຍເນາະ. ຕະປູອັນຫວຽດ ຫຼືຕະປູໄທນີ້? ຕະປູໄທ ຕະປູລາວນັ້ນແຫຼະ. ຕະປູມັນມີຂອງໄທຂອງລາວນຳ. ອໍ ພາສາລາວນະຊິຂອງລາວ ອັນນີ້. ໂດຍ. ພີ່ນ້ອງເອີຍເນາະ. ຂອງຫວຽດມັນດຳກວ່ານີ້ອີກ. ຕະປູບາງອັນກະຕອກນີ້ຫຍຸ້ຍໄປໂລດເນາະ ບໍ່ໄດ້ໝັ້ນໄດ້ຫຍັງຫັ້ນນະ ພີ່ນ້ອງເອີຍເນາະ. ໂອ້ຍ ອັນນີ້ໄຄແນ່ເນາະ. ນີ້ເດ້ເຫຼັ້ມເພິ່ນ. ໂອ້ ຕະປູ 10 ມັນບໍ່ໃຫ້ເວົ້າ ພີ່ນ້ອງເອີຍເນາະ ໃຫຍ່. ຕະປູລາວ ພີ່ນ້ອງເອີຍເນາະ. ຈະມີອະໄລງໍໄດ້. ເບົາໂພດ. ເອົາ ປ່ອຍທາງພຸ້ນ. ຕໍ່ຄານໃໝ່ ພີ່ນ້ອງ ຄານບົນເນາະ. ແຕ່ພໍ່ລາວລືມລາວ ມື້ນີ້ກໍເລີຍອັນນີ້ໃໝ່ ເພາະວ່າມັນຕ້ອງຕໍ່ຍາວຄືຟາກນັ້ນ ພີ່ນ້ອງເນາະ. ກິນເຫຼົ້າເລີຍ. ມັນ 4 ໂມງຊັ້ນນະ. ຈັກໂມງແລ້ວນີ້ບ່າວ? ຫຶ? ຈັກໂມງແລ້ວ? 4 ໂມງ. 4 ໂມງ. ແມ່ນ 4 ໂມງ ປະມານ 4 ໂມງ 20 ປາຍນາທີ. ໃສອັນລາວນະ? ເອົາ ອັນພໍ່ແມ່ນ້ອງຮອຍອງນະ. ໄປທາງນີ້ແລ້ວເພິ່ນ. ໄປ ເນາະ ໄປຂໍປະຄະນຳລາວກ່ອນເນາະ ພໍໄດ້ອັນໄປກິນກັບຊົ່ວເຂົ້າປຸ້ນ. ໂອ້ຍ ພີ່ນ້ອງເອີຍເນາະ. ເພິ່ນມາ. ນີ້ເດ້ ທາງອ້າຍຮອຍອງນີ້. ນີ້ຂໍນຳເພິ່ນໄປກໍໄດ້. ນີ້ຂໍຊື້ນຳລາວກໍໄດ້ເນາະ. ຊື້ ໃຫ້ລາວຈັກ 20 ພັນເນາະ. ບໍ່ຮູ້ຄືກັນ ລາວຊື້ກໍຊື້ ແຕ່ວ່າເພິ່ນບໍ່ ສະບາຍດີອ້າຍ ຂໍຊື້ຜັກຄະແດ່ ຜັກຄະ ຢູ່ພຸ້ນ. ມັນບໍ່ ຢ້ານບໍ່ມີຫັ້ນເດ້. ມີຢູ່ ຂ້ອຍເຫັນ. ຢ້ານ ບໍ່ ເຮົາຈະໄປເບິ່ງກ່ອນ. ເອົາ ກໍເບິ່ງກ່ອນ ໄປເບິ່ງ. ໂດຍ ອັນດຽວເຮົາເອົາເງິນໃຫ້ກ່ອນ. ບໍ່ ບໍ່ຊື້ກໍຢ່າ ເອົາ. ຮະ? ໃຫ້ລູກເອົາໂລດ ບໍ່ຍາກ. ໃຫ້ເຮົາເອົາ. ໂຕ ພີ່ນ້ອງ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ນ້ຳໃຈເພິ່ນຖືວ່າສຸດຍອດເລີຍນີ້ເນາະ. ເນາະ ຂອບໃຈເດີພໍ່ເດີ. ໄມ້ຫຍັງນີ້? ໄມ້ດູ. ໂອ້ ຄັກອີ່ຫຼີນີ້ ລາຄາແພງເດ້ນີ້. ເຈົ້າຊິຕັດໄປເຮັດຫຍັງນີ້? ຕັດຂາຍໃຫ້ຫວຽດ. ຕັດຂາຍໃຫ້ຫວຽດ. ໂດຍ. ຂາຍເປັນໂລບໍ່? ມັນເອົາເປັນເສັ້ນ ໃນເສັ້ນໜຶ່ງນີ້ ສ່ຳນີ້. ສ່ຳນີ້ເທົ່າໃດນີ້? 50 ພັນ. 50 ພັນ. ໂດຍ. ອໍ ບໍ່ວ່າຖືກແທ້ນີ້. ໄມ້ແກ່ນຄັກປານຫຍັງນີ້ ເບິ່ງນີ້ພີ່ນ້ອງເອີຍເນາະ ງາມອີ່ຫຼີນີ້. ໄປຜ່ານີ້ກໍໄດ້ເລີຍ ໂຕະເຮັດເຟີນິເຈີນີ້. ໂອ້ ນີ້ໄດ້ ເຈົ້າຂາຍ 50 ພັນ ເຈົ້າເອົາໄປຂາຍເປັນເທົ່າໃດລ້ານບໍ່ໄດ້ນີ້? ໂອ້ ຫຼັກຮົ້ວລະວ່ານີ້? ເສົາເຮືອນ. ເສົາເຮືອນ. ໂດຍ. ໂອ້ ເສົາເຮືອນເນາະ. ໂດຍ. ເຈົ້າອັນຮື້ອອກມາຈາກເຮືອນເຈົ້າບໍ່? ໂອ້. ອໍ ໄມ້ດູ່ມັນມອດ ບໍ່ໄດ້ເຈາະຈັກດິນີ້ ມີແຕ່ແກ່ນມັນລ້ວນໆເລີຍນີ້. ໂດຍ. ແຕ່ກີ້ໄມ້ດູ່ຄືຊິບໍ່ອຶດເນາະ ດຽວນີ້ເນາະ. ໂອ້ຍ ດຽວນີ້ບໍ່ມີລູກ. ເອີ ຕົ້ນນັ້ນນະ ເທົ່າໃດກໍເຈົ້າເວົ້ານະ? ແມ່ນບໍ່? ທີ່ເຂົາເຈົ້າຢາກຊື້ ຫວຽດໃຫ້ 25 ລ້ານ. ຕອນນີ້ເຂົາໃຫ້ 25 ລ້ານບໍ່? ເອີ. ແກ່ນຄືຊິຫຼາຍຢູ່ເນາະ. ໂອ້ ຫຼາຍແລ້ວ ແຕ່ນ້ອຍເຮົາລ້ຽງນີ້ ຊ່ຳໝາກຫຸ່ງນີ້. ຕອນນັ້ນເຈົ້າເຫັນຊ່ຳນີ້ບໍ່? ໂດຍ. ບັດນີ້ປາຍເພິ່ນໃຫຍ່ເນາະ. ໂອ້. ໃຫຍ່ເດ້ບັດນີ້ຢູ່ຫັ້ນນະພີ່ນ້ອງ ໝ່ອງທີ່ລາວແລກກັບຂອງຜູ້ໃຫຍ່ໃຈດີເດ້ ພີ່ນ້ອງເນາະ. ໂອເຄເດີພໍ່ເດີ. ໂດຍໆໆ ຂອບໃຈຫຼາຍໆ ຂອບໃຈຫຼາຍໆ ໄປເບິ່ງ ໄປນ້ອງລາ ໄປເບິ່ງພະຄະກ່ອນພີ່ນ້ອງ ວ່າຊິໃຫ້ລາວຊື້ນ້ຳຊື້ໃນລາວ ໂອ້ຍ ໃຫ້ຟຣີລາວວ່າ ພີ່ນ້ອງເນາະ. ຟຣີແລ້ວ ຄົນບ້ານນີ້ມີແຕ່ຄົນໃຈດີເບິດ. ໃຈດີເນາະ. ໂດຍ ເດີ ຄົນໝູ່ບ້ານໜອງລັງນີ້ໃຈດີເບິດທຸກຄົນ ໂດຍສະເພາະນ້ອງລັງນີ້. ບໍ່ ພີ່ນ້ອງເອີຍເນາະ. ຂ້ອຍບໍ່ໄດ້ ໃຈດີອີ່ຫຼີ ນ້ອງລັງ. ມື້ນັ້ນ ພີ່ ໄປທາງໃດນະ? ລົງພຸ້ນບໍ່? ຫື? ລົງພຸ້ນບໍ່? ລົງທາງນີ້ກໍໄດ້. ລົງພະຄະກ່ອນພີ່ນ້ອງເອີຍເນາະ. ໂອ້ຍ ຍາກແລ້ວ. ລົງໄດ້ບໍ່ນ້ອງ? ເອີ ນີ້ໆ ໄປນີ້ ນີ້ ຕົວໃດ? ນີ້ກໍໄດ້. ໂອ້ ໂອ້ ອັນນີ້ເຂົາເຈົ້າເຮັດຫຍັງນີ້ນະ? ຄອກແບ້ບໍ່? ຄອກແບ້ນີ້. ເອີ ນີ້ເດ້ ພຸ້ນນະ ບ່ອນນີ້ມີແຕ່ງາມໆ. ໂອ້ຍ ມີຢູ່ຫັ້ນເດ້. ໂອ້ຍ ມີແຕ່ໂຕອ່ອນໆຢູ່ ພີ່ນ້ອງເອີຍເນາະ. ປ້າ ນີ້ ນີ້ນະ ເພິ່ນແນມວ່າ ໂອ້ຍ ງາມແທ້. ນີ້ນ້ອງລັງ ຂຶ້ນໄປເທິງພຸ້ນລັງ. ໂອ້ ຂຶ້ນໄປເທິງພຸ້ນ. ຂຶ້ນບໍ່ໄດ້ ຍາກແລ້ວບາດນີ້ ຂຶ້ນໄດ້ເດ້. ໂອ້ ເກັບເອົາພະຄະກ່ອນເດີພີ່ນ້ອງເດີ. ໂອ້ ນີ້ເນາະ ຍອດຜັກສະໄຫຼເດ້ນີ້. ໂອ້ຍ ຕົກໃຈໝົດເລີຍ. ເກັບກ່ອນ. ເອົາແບບຊ່ຳນີ້ກໍໄດ້ເນາະ ນີ້ເປັນແຊບ. ແກ່ພໍບໍ່ຈັກ. ບໍ່ ຊ່ຳນີ້ແກ່ ຊ່ຳນີ້ແຫຼະແຊບ. ຮະ? ເອີໆ ຊ່ຳນັ້ນແຫຼະ. ແກ່ໂພດ ເອົາກິນຕຳບັກຫຸ່ງບໍ່ແຊບ. ເກັບໄປໄວ້ກິນກັບຕຳບັກຫຸ່ງນີ້ພີ່ນ້ອງເອີຍເນາະ. ນີ້ ຜັກສະໂອມເອົາໄປທອດໃສ່ໄຂ່. ເຈົ້າເຄີຍບໍ່ທອດໃສ່ໄຂ່ຫັ້ນລະ? ໂອ້ຍ ບໍ່ເຄີຍບໍ່? ຂ້ອຍບໍ່ມັກກິນຜັກນີ້. ເຈົ້າບໍ່ມັກກິນຜັກເນົ່ານີ້ບໍ່? ໂດຍ ຜັກອື່ນຄືກິນເບິດ ແຕ່ວ່າຜັກນີ້ຍອມ. ເອີ ບໍ່ມັກກິນຜັກອັນນີ້ເນາະເຈົ້າເນາະ. ໂດຍ ຄືບໍ່ແຊບ ຂ້ອຍວ່າບໍ່ແຊບ. ບໍ່ມັກ ຂ້ອຍລະມັກ ຂ້ອຍກິນກັບອັນນັ້ນ ໃສ່ແກງໜໍ່ໄມ້ນີ້ ຂ້ອຍກໍມັກຄືຫຍັງນີ້ ພີ່ນ້ອງເອີຍເນາະ. ໃສ່ແກງໜໍ່ໄມ້ອະລ່ອຍມາກເລີຍນະເນຍ ພີ່ນ້ອງ. ນີ້ ເຮົາຕ້ອງຕັດໃຫ້ມັນປົ່ງໃໝ່ເນາະ ລັງເນາະ. ໂດຍ ພີ່ນ້ອງເອີຍ ຕັດໃຫ້ມັນປົ່ງໃໝ່. ນີ້ ນີ້ ມັນຄືຍາກ ບໍ່ໄດ້ເອົາມີດບີດ. ຮະ? ມີດ ບໍ່ມີມີດ ມັນຍາກ. ບໍ່ມີມີດ ມັນອັນນັ້ນຍາກບໍ່? ນັ້ນແຫຼະ. ເອີ ເອົາຍາວຊະເລີຍບໍ່? ເອີໆໆ ກ່ຽວຫົວຂ້ອຍລະບາດ. ໂອ້ຍ ພີ່ນ້ອງເອີຍ ຫອມ. ເໝັນວ່າຫອມ. ໂອ້ຍ ເຈົ້າຄິວບໍ່? ມັນເໝັນ. ຮະ? ມັນເໝັນ. ໝິ່ນ. ເອີ ອໍ ຢູ່ນີ້ແຮງຄັກພີ່ນ້ອງເອີຍເນາະ. ຄົນໃນໝູ່ບ້ານເພິ່ນນີ້ຄືແບບເພິ່ນມາເກັບຢູ່ນີ້ແນ່ນອນເລີຍ. ຂອງເຂົາໃຫ້ຂ້ອຍມາ ໃຫ້ຄົນອື່ນມາເກັບເພິ່ນບໍ່ກ້າແລ້ວ. ບໍ່? ນີ້ລັງນີ້ ນີ້ໆ ເດັດນີ້ ນີ້ ດູຊິນີ້ນະ ນີ້ໆ ຈັບ ຈັບ ເຈົ້າຈັບລົງມາ ຂ້ອຍຈະເດັດ. ເອີ ນີ້ກໍຊິ ເອີ ເດັດອັນນັ້ນຕິ ຊິໄດ້ແຫຼະ. ຮະ? ຊິໄດ້ແຫຼະ ເດັດ ແມ່ນບໍ່? ໂອ້ຍ ຢາກກິນແລ້ວແຕ່ແນວ ແນວ ຂ້ອຍຢາກກິນແຕ່ຍອດມັນ. ໂອ້ ມັນອັນນັ້ນນະ ບໍ່ແຊບບໍ່? ບໍ່ແຊບ. ໃຜແນ່ເຄີຍກິນກັບຕຳຊົ່ວໝາກຫຸ່ງພີ່ນ້ອງເອີຍເນາະ. ຕຳຊົ່ວໝາກຫຸ່ງ ແລ້ວກະຕຳອັນນັ້ນພີ່ນ້ອງເອີຍເນາະ. ມີແຕ່ຕຳໝາກຫຸ່ງແຫຼະກິນກັບເນາະ. ຂອບຄຸນ. ເຈົ້າບໍ່ເຄີຍບໍ່ລະ? ບໍ່ມັກ ບໍ່ແມ່ນບໍ່ເຄີຍ ຄົນອື່ນເຂົາເຄີຍຢູ່ ແຕ່ວ່າເຂົາເຈົ້າເຄີຍເນາະ. ສຳລັບຂ້ອຍ ຂ້ອຍບໍ່ມັກ. ແຕ່ວ່ານ້ອງລາງເພິ່ນວ່າເພິ່ນບໍ່ມັກ ເພິ່ນບໍ່ມັກກິ່ນມັນ. ເຈົ້າບໍ່ມັກກິ່ນມັນບໍ່ລະ? ບໍ່ມັກ. ເອີ ນີ້ພໍແລ້ວ. ອໍ ພີ່ນ້ອງ ໂອ້ ໂອ້ ລາວເກັບໃຫ້ນີ້ ເອົາໃບໂຕນີ້ພ້ອມ ກິນແຊບເດ້ນີ້ເນາະ. ໂຕນີ້ມີແຕ່ຫຍໍ້. ໂອ້ ຫອມ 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 ພີ່ນ້ອງເອີຍ. ອໍ ຖືວ່າເລິກຢູ່ເດ້ນີ້ເນາະ. ກະໂດດໄປ ນີ້ບໍ່ ບ່າວທິງມາຂຸດຄອງນະ? ນີ້ແຫຼະ. ເຮີ້ຍ ບໍ່ໂດດດອກ. ຂຸດໃຫ້ນ້ຳໄຫຼໄປພຸ້ນເນາະ. ໂອ້ ໂດດນີ້ ໂອ້ ບໍ່ໄຫວແລ້ວນີ້ ແຂ້ງຂາຫັກຍ້ອນແລ້ວນີ້. ສ່ຳນີ້ຫວາ? ໂອ້ ກໍຈະ ຟາກນັ້ນເປັນທາງຖະໜົນໃຫຍ່ພີ່ນ້ອງ. ອັນນີ້ແຫຼະ ທີ່ວ່າຜູ້ໃຫຍ່ໃຈດີເພິ່ນຊິເຮັດເຮືອນຢູ່ນີ້ແຫຼະພີ່ນ້ອງເນາະ. ງາມແຮງເຮັດເຮືອນຢູ່ນີ້ ເນາະ ແບບວ່າພຽງແລ້ວເດ້ພີ່ນ້ອງເອີຍເນາະ. ດິນນີ້ພຽງແຮງແລ້ວບາດນີ້. ປຸກເຮືອນນີ້ກໍສະບາຍເລີຍບາດນີ້. ແຫຼະ ຈຸກຫຍັງ. ປ້າ ງອໄປເມືອແລ້ວ. ພຽງຄັກປານຫຍັງພີ່ນ້ອງເອີຍເນາະ. ເອົ້າ ເຮືອນນ້ອງລາງເພິ່ນກໍຂຶ້ນໂຄງແລ້ວພີ່ນ້ອງເອີຍ ຂຶ້ນໂຄງຫຼັງຄາແລ້ວ. ຂຶ້ນໄດ້ຫຼາຍເຕີບແລ້ວພີ່ນ້ອງເອີຍເນາະ. ເອົ້າ ນັ້ນນີ້ຄືບວມແທ້. ດູດິ ດິນບວມແລ້ວນີ້ ມັນມີນ້ຳແລ້ວນີ້ ບວມ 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 ບວມ. ເອີ ນີ້ເຮືອນນ້ອງຫົວຍອງກໍມີຄືກັນນີ້ ຕົ້ນປະຄະນີ້ພີ່ນ້ອງເອີຍ. ມີເບິດແຫຼະ. ໝົດເຮືອນນີ້ມີເບິດ ໂອ້ຍ ໃຫ້ບໍ່ມີ. ແຕ່ວ່າ ຄືຫຍັງບັດ ບຸປ່າໂລດແຫຼະຂ້ອຍ ຢ້ານແຕ່ແຕນນັ້ນແຫຼະ. ມາ ບາດນີ້ຂ້າມມາທາງນີ້ແລ້ວພີ່ນ້ອງເອີຍເນາະ. ໂອ້ ທາງອ້າຍເພິ່ນກໍຕໍ່ແລ້ວແຫຼະພີ່ນ້ອງເອີຍ. ໂອ້ ເອົາ ໂອເຄຊະພີ່ນ້ອງເອີຍເນາະ ຂໍໂຕລ່ຳລາເລີຍເດີພີ່ນ້ອງເດີເນາະ. ຈັ່ງໃດກໍຂອບຄຸນຫຼາຍໆທີ່ມາຮັບຊົມຄລິບເນາະ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືທາງຕ່າງປະເທດນຳເນາະ. ໄປນ້ອງລາງ ພໍ້ກັນໃໝ່. ເອົາ ສະບາຍດີເດີ ສະບາຍດີ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ທາງຊ່າງເພິ່ນກໍມາພີ່ນ້ອງເອີຍເນາະ ເຮັດໄດ້ຫຼາຍເຕີບແລ້ວເນາະ. ດຽວມາອັບເດດໃຫ້ເບິ່ງອີກພຸ້ນແຫຼະ ມື້ອື່ນພີ່ນ້ອງເອີຍເນາະ ຈັ່ງພໍ້ກັນໃໝ່ເນາະ. ໄປແລ້ວ ສະບາຍດີ.